ສະບາຍດີເພື່ອນໆ ເບິດຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ໃນຄລິບນີ້ກໍຢູ່ກັບແພລດຟອມຂອງ Nextwell ເນາະທຸກຄົນເນາະ. ເຊິ່ງ Nextwell ກໍເປັນແພລດຟອມເນາະ ທີ່ວ່າໃຊ້ AI ໃນການເທຣດເນາະ, ໃນການເທຣດຂອງທອງຄຳເນາະທຸກຄົນເນາະ. ຫຼືວ່າ EP ທີ 1 ຂ້ອຍກໍໄດ້ອະທິບາຍກ່ຽວກັບວິທີການສະໝັກໄປແລ້ວເນາະ. ສຳລັບໃຜທີ່ວ່າເບິ່ງໃນ EP ທີ 1 ກໍໜ້າຈະເຂົ້າໃຈໃນສ່ວນຂອງວິທີການສະໝັກເນາະ. ແລ້ວໃນ EP ທີ 2 ຂ້ອຍກໍຈະມາແນະນຳໃນສ່ວນຂອງການເຕີມເງິນເຂົ້າມາເນາະທຸກຄົນ. ໃນການເຕີມເງິນເຂົ້າມາໃນແພລດຟອມໂຕນີ້ ມັນກະຈະເລີ່ມຕົ້ນຢູ່ທີ່ 200 ເນາະ, 200 ເຊິ່ງມັນສາມາດເຕີມເຂົ້າມາເພື່ອສ້າງກຳໄລໄດ້ເນາະ. ແລ້ວໄປບວກຄ່າແກັສອີກເນາະ, ຄ່າແກັສກະແນະນຳໃຫ້ເປັນ 20% ຂອງຕົ້ນທຶນທີ່ວ່າເຮົາຈະເຂົ້າມາເທຣດເນາະ, ເຊິ່ງມັນສາມາດສ້າງກຳໄລໃຫ້ເຮົາຢູ່ທີ່ມື້ລະ 1 ເນາະ, 1 ຫາ 3% ເນາະ. ນີ້ກໍຄືກຣາຟໃນການສ້າງກຳໄລຂອງມັນ, ມັນຈະເຫັນຢູ່ນີ້ເລີຍເນາະທຸກຄົນເນາະ. ກ່ອນອື່ນເພື່ອຈະບໍ່ໃຫ້ເປັນການເສຍເວລາ, ຂ້ອຍກໍຈະໄປເຕີມເງິນໃຫ້ມາເລີຍເນາະ. ແລ້ວເຕີມເຂົ້າມາແລ້ວຕ້ອງໄປເຮັດຈັ່ງໃດເພື່ອໃຫ້ມັນສ້າງກຳໄລໃຫ້ເຮົາເນາະ. ໂອເຄ ເຮົາກໍໄປໃນໜ້າບິດເນາະ Wallet. ຫຼັງຈາກນັ້ນໃຫ້ເຮົາກົດ Deposit ກົດຄລິກ QR ເນາະ. ຫຼັງຈາກນັ້ນໃຫ້ເຮົາກົດຄັດລອກເອົາທີ່ຢູ່ໂຕນີ້ເນາະທຸກຄົນເນາະ. ເປັນເຄືອຂ່າຍຂອງ BEP20 ເນາະ ຫຼືວ່າຈະສະແກນໂຕນີ້ກໍໄດ້ເນາະ. ສຳລັບໃຜທີ່ວ່າບໍ່ມີຫຼຽນເນາະ USDT ທີ່ວ່າຈະເຕີມເຂົ້າມາ ຫຼືວ່າຈະໃຫ້ຄົນທີ່ວ່າເຂົາເຈົ້າຊື້ຂາຍເຕີມໃຫ້ ກໍແຄປໜ້ານີ້ໃຫ້ເຂົາເຈົ້າເລີຍກໍໄດ້ເນາະ. ໂອເຄ ດຽວຂ້ອຍຈະໄປກົດຄັດລອກໂອນມາເລີຍເນາະ. ໂອເຄ ສຳລັບວິທີການໂອນຫຼຽນອອກຈາກ Binance ຂ້ອຍຈະບໍ່ເຮັດຄລິບໃຫ້ເນາະ. ສຳລັບໃຜທີ່ວ່າມີ Binance ແລ້ວກໍໜ້າຈະເຂົ້າໃຈແລ້ວວ່າໂອນມາແບບໃດເນາະ. ຫຼັງຈາກນັ້ນດຽວຂ້ອຍຈະຕັດຄລິບໄປໃນສ່ວນຂອງການໂອນເງິນມາເລີຍ. ໂອເຄ ຂ້ອຍກໍໄດ້ປ່ອຍເງິນໄປຢູ່ທີ່ 240 USDT ເນາະທຸກຄົນເນາະ. ເຊິ່ງຂ້ອຍຈະເອົາເຂົ້າໄປເປັນທຶນເທຣດຢູ່ທີ່ 200 ເນາະ, ສ່ວນ 40 ແມ່ນຂ້ອຍຈະເອົາເປັນຄ່າແກັສເນາະ. ກໍຄືທີ່ວ່າຮູ້ເນາະ ເຮົາໃຊ້ AI ໃນການເທຣດ ມັນກໍຕ້ອງໃຊ້ຄ່າທຳນຽມ ຫຼືວ່າຄ່າແກັສເນາະ ເພື່ອໃຫ້ມັນເທຣດໃຫ້ເຮົາໄດ້ເນາະ. ຫຼັງຈາກນັ້ນເຮົາໄດ້ໄປບິນບັນຊີມາເນາະ, ກໍກົດເຂົ້າໄປບ່ອນປະຫວັດ ເຮົາໄປກົດຄັດເລກເອົາໂຕນີ້ເນາະ. ຖ້າວ່າໃຜທີ່ວ່າໃຫ້ຜູ້ແນະນຳເຕີມໃຫ້ ຫຼືວ່າໃຫ້ແມ່ທີມ ຫຼືວ່າໃຫ້ຜູ້ທີ່ວ່າຊື້ຂາຍຫຼຽນເຕີມໃຫ້ ໃຫ້ເຂົາເຈົ້າກົດຄັດລອກໂຕນີ້ພ້ອມກັບໃບບິນໄປໃຫ້ເນາະ. ເຮົາກົດເອົາເລີຍ. ຫຼັງຈາກກົດໄປແລ້ວ ເຮົາກັບໄປທີ່ Nextwell ເລີຍ. ໂອເຄ ເຮົາກົດມານີ້ແລ້ວ ເຮົາກົດ Community ໂຕນີ້ ແລ້ວເອົາໂຕທີ່ເຮົາກົດຄັດລອກມາເນາະ ຫຼືວ່າຖ້າວ່າໃຫ້ຜູ້ທີ່ວ່າຊື້ຂາຍຫຼຽນເຕີມໃຫ້ ເຮົາກໍໃຫ້ເຂົາເຈົ້າສົ່ງມາ ແລ້ວກໍຄັດລອກມາວາງເນາະ. ຫຼັງຈາກນັ້ນກົດເສັດ. ຫຼັງຈາກນັ້ນມັນກໍກົດຂຶ້ນ Success ເນາະ. ຫຼັງຈາກນັ້ນເຮົາກໍລໍຖ້າເລີຍວ່າເງິນຈະໃຊ້ເວລາດົນບໍ່ ໃນການທີ່ມັນຈະເຂົ້າມາໃນລະບົບ. ໂອເຄເນາະ, ຫຼັງຈາກທີ່ວ່າລໍຖ້າມາປະມານ 1 ນາທີເນາະ, ເງິນກໍໄດ້ເຂົ້າມາໃນລະບົບເປັນທີ່ຮຽບຮ້ອຍຢູ່ທີ່ 240 ຕາມຍອດທີ່ວ່າເຮົາປ່ອຍມາເລີຍທຸກຄົນເນາະ. ໂອເຄ ຫຼັງຈາກນັ້ນເຮົາກໍກົດເຂົ້າໄປໜ້າທີສອງເນາະ, ໜ້າທີສອງໂຕນີ້ເນາະ. ຫຼັງຈາກນັ້ນເຮົາກົດເຂົ້າໄປບ່ອນນີ້ເນາະທຸກຄົນເນາະ, ຟາມນີ້ເນາະ. ໂອເຄ ໃນສ່ວນນີ້ເຮົາຈະເຂົ້າໃຫ້ມັນເທຣດເທົ່າໃດເນາະ. ຖ້າວ່າເຮົາມີທຶນ 200 ກໍໃສ່ 200 ນະ, ທຶນ 300 ກໍໃສ່ 300 ນະ, ເຖິງທີ່ວ່າຈະໃຫ້ມັນເທຣດໂດຍສະເພາະເລີຍເນາະ. ແຕ່ສ່ວນ 40 ມັນຈະເປັນຄ່າແກັສຕ່າງຫາກເນາະ. ດຽວຂ້ອຍຈະໃສ່ 200 ເລີຍ. ໂອເຄ ຂ້ອຍຈະໃຫ້ມັນເທຣດໃຫ້ 200 ເນາະ. ກົດຕໍ່ໄປ. ໂອເຄ ຫຼັງຈາກນັ້ນເງິນກໍຈະມາຢູ່ນີ້ແລ້ວເນາະ, ເງິນມັນຈະເທຣດໃຫ້ເຮົາເນາະ. ຫຼັງຈາກນັ້ນຍ້ອນກັບໄປໜ້າຫຼັກ ກໍຄືເງິນຈະເຫຼືອແຕ່ 40 ເນາະ, 40 ມັນຂ້ອຍຈະເຂົ້າໄປເປັນຄ່າແກັສເນາະ. ໂອເຄ ຫຼັງຈາກນັ້ນກໍກົດຄ່າແກັສ Top up ນີ້ເນາະ. ໂອເຄ ຂ້ອຍຈະໃສ່ທັງເບິດເນາະ ກໍຄື 40 ເນາະ, ເພາະວ່າຂ້ອຍຈະໃຫ້ມັນເປັນຄ່າແກັສໃຫ້ຂ້ອຍ. ຫຼັງຈາກນັ້ນກໍກົດ Top up. ໂອເຄ ຫຼັງຈາກນັ້ນກົດຍ້ອນກັບ. ຫຼັງຈາກນັ້ນຂອງຫັ້ນ ເງິນຂອງເຮົາກໍຈະຫາຍໄປທັງເບິດເນາະ. ແລ້ວເຮົາມາເບິ່ງການເຄື່ອນໄຫວຂອງເງິນຂອງເຮົາເນາະ, ມັນຈະຢູ່ໃນນີ້ເບິດເລີຍເນາະ. ກໍຄືເຮົາ deposit ເຂົ້າມາຢູ່ທີ່ 240 ແລ້ວ 200 ໃຫ້ມັນເທຣດເນາະ, ແລ້ວກໍ 40 ເປັນຄ່າແກັສ top up ເນາະ. ກໍຄືຂ້ອຍເຕີມມື້ນີ້ແມ່ນມັນຈະເລີ່ມສ້າງກຳໄລໃຫ້ມື້ອື່ນເນາະ, ກໍຄືຂ້ອຍເຕີມມາວັນທີ 9 ທັນວາເນາະ ເວລາ 19 ໂມງ, ເຊິ່ງມັນຈະເລີ່ມສ້າງກຳໄລໃຫ້ຂ້ອຍກໍຄືວັນທີ 10 ເນາະ, ວັນທີ 10 ທັນວາເນາະ, ເພາະວ່າມື້ນີ້ກໍ 19 ໂມງເນາະ. ຫຼັງຈາກນັ້ນເມື່ອເຮົາເຕີມເຂົ້າມາແລ້ວເນາະ, ໃຫ້ທຸກຄົນມາເບິ່ງນີ້ເນາະ. ກໍຄືຕອນນີ້ຂ້ອຍຈະຂຶ້ນໄປເປັນ Basic ເນາະ, Basic ໂຕນີ້ກໍຄືໄດ້ 4% ຈາກຄ່າແກັສເນາະ. ຖ້າວ່າຂ້ອຍມີທີມງານຫຍັງຕ່າງໆເນາະ ກໍຄືເລີ່ມຕົ້ນທີ່ 200 ຫຼຽນເນາະ, Basic ແລ້ວກໍ Silver Gold VIP ເນາະ. ໂອເຄເນາະ, ສຳລັບໂຕນີ້ກໍ ໃຜທີ່ມາເຕີມກໍມັນຈະຂຶ້ນມາເນາະ. ໂອເຄ ຫຼັງຈາກນີ້ເຮົາກໍມີແຕ່ວ່າຖ້າເນາະ ຖ້າເບິ່ງມື້ອື່ນລາຍໄດ້ມັນຈະເລີ່ມເຂົ້າມາໃຫ້ກັບຂ້ອຍເນາະ. ຄວນວ່າເນາະ ການສ້າງຜັງໄບນາຣີ ຫຼືວ່າການສ້າງລາຍໄດ້ຈາກການສ້າງທີມຫຍັງຕ່າງໆເນາະ ກໍດຽວຂ້ອຍຈະມາເຮັດຄລິບແຍກຕ່າງຫາກເປັນ EP 3 ຫຼືວ່າ EP 4 ເນາະ ໃຫ້ທຸກຄົນກົດຕິດຕາມໄວ້ເນາະ ເພື່ອຂ້ອຍປ່ອຍຄລິບອອກມາຈະບໍ່ໄດ້ພາດໃນສ່ວນຕໍ່ໄປເນາະ. ໂອເຄເນາະ ສຳລັບຄລິບນີ້ກໍຂໍຂອບໃຈທຸກຄົນທີ່ວ່າເຂົ້າມາຮັບຊົມເນາະ. ໂອເຄ ຂໍຂອບໃຈ.